ມາທຸກຄົນເນາະ, ຄລິບນີ້ເຮົາຊິມາສອນວິທີການສ້າງລາຍໄດ້ຈາກຜ່ານການໂພສລິງເຕີມເກມເນາະທຸກຄົນເນາະ. ຜ່ານການໂພສລິງເຕີມເກມ ແອັບພຣີມຽມ ເຕີມເກມ ເຕີມແອັບນີ້ເນາະທຸກຄົນເນາະ. ນີ້ເນາະ ມັນກໍຈະມີປະມານນີ້ເນາະ. ນີ້ເນາະ ໃຫ້ເຮົາໄປຂາຍ ໂພສຂາຍໄດ້ທຸກຄົນເນາະ. ໄປໂພສຂາຍໄດ້ ຖ້າໃຜຊື້ເງິນກໍເຂົ້າໃນບັນຊີໂຕນີ້ ເຮົາກໍສາມາດຖອນໄດ້ເນາະທຸກຄົນເນາະ. ສຳລັບອັນນີ້ ຂ້ອຍຊິບອກສະເພາະສຳລັບໃຜທີ່ມີທູມັນນີວອລເລັດເນາະທຸກຄົນເນາະ, ທູມັນນີວອລເລັດຂອງໄທເນາະ ສາມາດຖອນໄດ້ເນາະ, ເຂົ້າທູມັນນີວອລເລັດໄດ້ເນາະທຸກຄົນເນາະ. ດຽວຊິພາເຂົ້າມາເບິ່ງເນາະ ວ່າໜ້າຕາຊິເປັນປະມານໃດເນາະທຸກຄົນເນາະ. ນີ້ເນາະ ກໍຊິເປັນປະມານນີ້ເນາະ ນີ້ເນາະ ມີແອັບ ເນັດຟລິກເນາະ ສາມາດຂາຍໄດ້ ຂາຍກັນໃນລາຄານີ້ແຫຼະທຸກຄົນເນາະ. ບັດ ສົມມຸດວ່າເຮົາສົ່ງລິງໃຫ້ເຂົາ ເຂົາກໍຊື້ໃນລາຄາດຽວກັນນີ້ແຫຼະເນາະ ລາຄານີ້ແຫຼະເນາະ. ຊື້ໃນລາຄານີ້ແຫຼະ ແລ້ວກະຖ້າເຂົາຊື້ ເງິນກໍຈະເຂົ້າບັນຊີໂຕນີ້ ເຮົາກໍສາມາດຖອນເຂົ້າໄປ ທູມັນນີວອລເລັດໄດ້ເນາະທຸກຄົນເນາະ. ນີ້ກໍມີ ນີ້ເນາະ ໂຕໃດສິນຄ້າໝົດ ມັນກໍຈະຂຶ້ນວ່າສິນຄ້າໝົດເນາະ ແບບນີ້ເນາະ ນີ້ເນາະ. ມີຫຼາຍແອັບທຸກຄົນເນາະ ແອັບພຣີມຽມເນາະ. ໂອເຄທຸກຄົນ ມາເບິ່ງແອັບເກມກໍມີເດີທຸກຄົນເນາະ ແອັບຕື່ມເກມກໍມີເນາະ. ມາເບິ່ງ ກົດເຂົ້າມາທີ່ວ່າຕົວແທນນີ້ເນາະ ແລ້ວກົດເຂົ້າມາທີ່ວ່າຮ້ານຄ້າຕົວແທນນີ້. ເອີຍ ບໍ່ແມ່ນ ບໍ່ແມ່ນ ກົດເຂົ້າມາທີ່ໃສລະ? ອໍ ບໍ່ແມ່ນທຸກຄົນເນາະ ກົດເຂົ້າມາທີ່ໜ້ານີ້ ທີ່ສາມຫຼ່ຽມເນາະທຸກຄົນເນາະ. ເອີຍ ສີ່ຫຼ່ຽມ ສາມຫຼ່ຽມບໍ່ ເອີ້ນ ສີ່ຫຼ່ຽມຕິ ສີ່ຂີດເນາະ ແລ້ວກໍກົດຄຳວ່າຮ້ານຄ້າເນາະທຸກຄົນເນາະ. ກໍຈະຂຶ້ນມາຄຳວ່າແອັບດູໜັງ ແອັບດູໜັງກໍຄືພວກອັນແອັບ ເນັດຟລິກ ແອັບ ຢູທູບ ແອັບອີ່ຫຍັງນີ້ແຫຼະເນາະ ພວກຕື່ມແອັບດູໜັງອັນນີ້ຫັ້ນເນາະ ແຕ່ວ່າຕື່ມແອັບຕື່ມເກມນີ້ເນາະ ກົດເຂົ້າມາທີ່ວ່າຕື່ມເກມນີ້ເນາະ ກໍຈະເຫັນຂຶ້ນປະມານນີ້ທຸກຄົນເນາະ. ມີຫຼາຍເກມໃຫ້ເລືອກຕື່ມຄືກັນເນາະທຸກຄົນເນາະ. ໃຜທີ່ແບບສາຍເກມກະສາມາດເອົາລິງຂອງເຈົ້າຂອງໄປແຊວ່ານີ້ເຮົາມີແອັບຕື່ມເກມແນວນັ້ນແນວນີ້ນີ້ເນາະ ເຮົາກໍສາມາດອັນນີ້ໄດ້ເລີຍເນາະທຸກຄົນເນາະ. ຍັງໄມ່ເປີດໃຫ້ບໍລິການ ອໍ ນີ້ເນາະ. ຖ້າໂຕໃດໝົດກະຕອນນີ້ເພິ່ນເປີດໃຫ້ບໍລິການສະເພາະທີ່ແອັບພຣີມຽມເນາະ ຍັງຕື່ມເກມກໍຍັງຊິມີໃນອະນາຄົດຄືກັນເນາະທຸກຄົນເນາະ. ນີ້ເນາະ ເບິ່ງ ກົດເຂົ້າມາເບິ່ງອີກກ່ອນທີ່ວ່າຕື່ມເກມ ນັ້ນລະ ຮ້ານຄ້າ ຕື່ມເງິນມືຖືກໍມີເດີທຸກຄົນເນາະ ສະໝັກເນັດກໍມີເນາະ. ເພິ່ນຊິມາເບິ່ງຕື່ມເງິນມືຖື ສົມມຸດວ່າ ບໍລິການນີ້ຍັງໄມ່ເປີດໃຫ້ບໍລິການ ແຕ່ວ່າແອັບນີ້ ໂຕນີ້ເປີດແລ້ວເນາະທຸກຄົນເນາະ. ມາເບິ່ງໂຕນີ້ເນາະ ແອັບພຣີມຽມນີ້ເປີດແລ້ວເນາະ. ນີ້ເນາະ ແອັບດູໜັງ ສຳລັບໃຜທີ່ຢາກສ້າງລາຍໄດ້ເນາະ ສາມາດສ້າງລາຍໄດ້ຜ່ານການຕື່ມ ໂຕນີ້ພ້ອມຈຳໜ່າຍແລ້ວນີ້ເນາະ ເນັດຟລິກນີ້ເນາະ. ມາເບິ່ງເນາະທຸກຄົນເນາະ ເບິ່ງລາຍລະອຽດກັນ. ນີ້ລາຍລະອຽດກໍຊິເປັນປະມານເນາະທຸກຄົນເນາະ. ແອັກເຄົາໄທເນາະ ແລ້ວກະກົດສັ່ງຊື້ໝ່ອງນີ້ ນີ້ເນາະ ແລ້ວກະກົດຍອມຮັບ ກົດຍອມຮັບເງື່ອນໄຂເນາະ ເຈາະຫານ ເຈາະສ່ວນຕົວເນາະ ກົດເລືອກສັ່ງຊື້ໃນລາຄາປະມານນີ້ເນາະ 1 ວັນກະມີເນາະ 7 ວັນກະມີ 30 ວັນກະມີ 90 ວັນກະມີເນາະທຸກຄົນເນາະ. ກົດຍິນຍອມຄຳສັ່ງຊື້ ຖ້າສົມມຸດວ່າຊິຊື້ກັນເນາະ ອັນນີ້ຂ້ອຍຍັງບໍ່ໄດ້ຕື່ມເງິນເຂົ້າໄປເນາະທຸກຄົນເນາະ ນີ້ເນາະ ເງິນຍັງບໍ່ພຽງພໍ. ໂອເຄທຸກຄົນເນາະ ແລ້ວກະໃຜທີ່ແບບວ່າຢາກຕື່ມເງິນເນາະທຸກຄົນເນາະ ສາມາດຕື່ມທາງທະນາຄານໄດ້ເນາະ ທະນາຄານໄທເດີທຸກຄົນເນາະ. ຖ້າເຮົາບໍ່ມີທະນາຄານໄທກະເອົາ True Money Wallet ເນາະທຸກຄົນເນາະ ແຕ່ວ່າຊິມີຄ່າທຳນຽມແດ່ເນາະທຸກຄົນເນາະ True Money Wallet ນີ້ເນາະ. True Money Wallet ນີ້ສົ່ງຜ່ານຊອງແດງເນາະທຸກຄົນເນາະ ພໍສົ່ງແລ້ວຮຽບຮ້ອຍກໍມາໃສ່ໃນນີ້ເນາະ ໃສ່ QR code ຂອງຊອງແດງຫັ້ນນະທຸກຄົນເນາະ ກະອັບໂຫຼດລົງໄປເນາະ. ພໍອັບໂຫຼດລົງໄປແລ້ວກະເຕີມເງິນແບບຊອງເລີຍ ກົດສີນ້ຳເງິນນີ້ເນາະ ເງິນກະຊິເຂົ້າເນາະທຸກຄົນເນາະ. ແຕ່ເພິ່ນຊິຫັກຄ່າທຳນຽມ 2.9% ເນາະທຸກຄົນເນາະ. ແຕ່ຖ້າໃຜທີ່ມີບັນຊີທະນາຄານນີ້ກະຕື່ມຜ່ານພ້ອມເພໄດ້ເລີຍເນາະທຸກຄົນເນາະ. ອໍ ຕື່ມ wallet ກໍໄດ້ນີ້ຫວ່ານີ້ເນາະ wallet ກະເປົາຕັງນີ້ເນາະ ຕື່ມຜ່ານຕົວນີ້ກໍໄດ້. ໃຊ້ການເຕີມເງິນເວັບບາຍຊັອບເທົ່ານັ້ນ. ດຽວຊິລອງໄປໂອນເຂົ້າໃນ wallet ໄດ້ບໍ່? ດຽວລອງໂອນເບິ່ງ ອັນນີ້ເອົາໄວ້ໂອນເບິ່ງທຸກຄົນເນາະ. ໂອນເບິ່ງໃນ wallet ໄດ້ຢູ່ເນາະ. ດຽວເຮົາທ້າຍຄລິບ ເຮົາຍັງຊິມາບອກວ່າວິທີການເອົາລິງໄປແຊໃຫ້ໝູ່ວ່າສາມາດຊື້ໄດ້ ຊື້ເກມໄດ້ຜ່ານແອັບ ຜ່ານລິງເຮົາ ແລ້ວເຮົາໄດ້ເງິນນະທຸກຄົນເນາະ. ດຽວຊິເອົາລິງໄປ ດຽວຊິໄປບອກວ່າຊິເອົາລິງໃນໃສຫັ້ນນະທຸກຄົນເນາະ. ເດີ ກໍຊິລອງສະແກນເບິ່ງວ່າມັນໄດ້ບໍ່ ຖ້າເຕີມແບບນີ້. ແຕ່ວ່າເພິ່ນໃຫ້ຕື່ມຜ່ານທາງ ຫຍັງເກາະ ເຂົາວ່າ ບັດ ຜ່ານທາງຊອງແດງເນາະທຸກຄົນເນາະ. ຄຸນຍັງໄມ່ໄດ້ປົດລັອກບໍລິການນີ້ ກະລຸນາປົດລັອກກ່ອນດ້ວຍໜຶ່ງສະບັບ. ອໍ ອັນນີ້ມັນບໍ່ໄດ້ເນາະທຸກຄົນເນາະ. ອັນນີ້ສະເພາະຄົນທີ່ມີບັນຊີທະນາຄານ ຜູກບັນຊີທະນາຄານເທົ່ານັ້ນເນາະ. ກະເຮົາຕື່ມບໍ່ໄດ້ ກະຕື່ມຜ່ານຊອງແດງກໍໄດ້ເນາະທຸກຄົນເນາະ ເພາະວ່າອັນນີ້ເພິ່ນບໍ່ໄດ້ໃຫ້ເຮົາຕື່ມແບບນີ້ເນາະ. ນີ້ເນາະ ເຮົາຕື່ມບໍ່ໄດ້ ເຮົາກໍມາຕື່ມຜ່ານຊອງແດງເນາະ. ສຳລັບໃຜທີ່ບໍ່ມີ ນີ້ເນາະ ຕື່ມຜ່ານຊອງແດງກໍຫັກ 2.9% ເນາະ ກໍບໍ່ເປັນຫຍັງດອກເນາະ ສຳລັບຜູ້ທີ່ບໍ່ມີເນາະທຸກຄົນເນາະ. ໂອເຄທຸກຄົນເນາະ ວິທີການມາເອົາລິງເນາະທຸກຄົນເນາະ ມາເອົາໝ່ອງນີ້ເນາະທຸກຄົນເນາະ. ກົດຄຳວ່າຕົວແທນນີ້ທຸກຄົນເນາະ ແລ້ວກໍກົດຄຳວ່າສ້າງລາຍໄດ້ນີ້ເນາະ. ພໍກົດຄຳວ່າສ້າງລາຍໄດ້ແລ້ວເນາະທຸກຄົນເນາະ ກໍຈະເຫັນແບບນີ້ທຸກຄົນເນາະ ນີ້ເນາະ. ແລ້ວກົດຄັດລອກເອົາຕົວນີ້ເນາະ ເລື່ອນລົງມາແລ້ວກົດຄັດລອກ ສຳເລັດ. ລິງຂາຍຂອງ ເຂົາເອີ້ນລິງຂາຍຂອງເນາະທຸກຄົນເນາະ ນີ້ເນາະ. ຖ້າສົມມຸດວ່າເຮົາໄປແຊໃຫ້ໝູ່ເຮົາເນາະທຸກຄົນເນາະ ໝູ່ເຮົາກົດເຂົ້າມາກໍຈະເປັນ ສົມມຸດເດີ ຂ້ອຍກົດວາງເນາະ ກໍຈະເປັນປະມານນີ້ທຸກຄົນເນາະ. ໝູ່ເຮົາກໍຈະຊື້ເນາະ ຈະຊື້ຜ່ານເຮົາ. ຖ້າໝູ່ເຮົາຊື້ຜ່ານເຮົາໄດ້ສຳເລັດ ເງິນກໍຊິເຂົ້າບັນຊີ ເຮົາກໍສາມາດຖອນຈາກຕົວນີ້ໄດ້ທຸກຄົນເນາະ ນີ້ເນາະ ຈາກແອັບນີ້ໄດ້ເນາະ ນີ້ເນາະ. ມັນກໍສາມາດໃຫ້ຖອນໄດ້ຄືກັນເນາະ ນີ້ເນາະ ໝ່ອງຖອນນະ ຄລິກຖອນນີ້ເນາະ. ແລ້ວກໍເຮົາຊິຖອນໄປໃສ ເຮົາຊິຖອນໄປ True Money Wallet ບໍ່ ເຮົາກໍໃສ່ເບີໂທ True Money ໃສ່ຍອດເງິນທີ່ຕ້ອງການຈະຖອນ ກຳນົດຍອດເງິນ ຕວດສອບຂໍ້ມູນໃຫ້ຖືກຕ້ອງ ຖອນເງິນຂັ້ນຕ່ຳ 1 ບາດເນາະທຸກຄົນເນາະ ນີ້ເນາະ. ນີ້ True Money Wallet ນີ້ເນາະ. ໂອເຄທຸກຄົນເນາະ ໂອເຄ ຄລິບນີ້ກໍມີພຽງເທົ່ານີ້ເນາະທຸກຄົນເນາະ ວິທີການເອົາລິງໄປໃຫ້ໝູ່ຊື້ ສົມມຸດວ່າໝູ່ຢາກຊື້ເກມເນາະທຸກຄົນເນາະ ຊື້ເກມຜ່ານເຮົາໄດ້ເນາະທຸກຄົນເນາະ ເຮົາກໍຈະມີລາຍໄດ້ຄືກັນເນາະທຸກຄົນເນາະ. ວິທີການຫາລາຍໄດ້ໃນອອນລາຍແບບຟຣີໆ ແບບບໍ່ຕ້ອງລົງທຶນອີ່ຫຍັງເລີຍເນາະ. ຈັ່ງໃດກໍຕາມເນາະທຸກຄົນເນາະ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.